ມື້ນີ້ອາກາດຮ້ອນເນາະ ຊິໄປຫຼິ້ນນ້ຳໃສ? ບໍ່ຮູ້ນະ ໄປຫຼິ້ນບ່ອນເກົ່າບໍ? ມັນບໍ່ມ່ວນນະ ຜູ້ບ່າວກໍບໍ່ຫຼາຍ ນັກດົນຕີຈັກເສບຈັ່ງໃດຫັ້ນນະ ແບບ ໂອ້ຍ ຄືໝາຍ່ຽວສັງກະສີ ເລື່ອງຕຶງຕັງ ຮ້ອງສຽງເພງກະຈັກຢູ່ຈັ່ງໃດຢູ່. ເວົ້າໂພດ. ເວົ້າຄວາມຈິງເດ້. ເມຍສີປະຈວບ ສົມຊົງ ຮ້ານລົມຫຍັງຢູ່ນີ້ ເຮັດໜ້າບູດໜ້າບຶ້ງແທ້ວ່າເກາະ. ລົມກັນຊິໄປຫຼິ້ນນ້ຳ ແຕ່ບໍ່ຮູ້ຊິມ່ອງໄປ. ຊິມາຫຍັງ ຕາ ຊິບໍ່ໄດ້ຍິນວ່າຢູ່ວິທະຍຸ ຢູ່ເຟສບຸກເພິ່ນເອົາລົງຫັ້ນນະ. ຢູ່ຫາດທ່ານເດ້ ເມືອງແກ້ວອຸດົມ ແຂວງວຽງຈັນ ວົງດົນຕີມິ່ງເມືອງລາວເພິ່ນລົງຫັ້ນ ທີ່ວ່າຮ້ອງເພງເຮັດໄດ້ເປັນເຂີຍເດ້ ແລ້ວກໍມີນ້ອງຟ້າ ທະວີພອນ ເພິ່ນຮ້ອງເພງນະ ແຟນບໍ່ຊັດເຈນ ແລ້ວກໍເມົາແລ້ວໄຫ້. ແຕ່ກິນເມົາຍາມໃດ ກະໄຫ້ຍ້ອນຄິດຮອດເຂົາ ຄິດຮອດແຟນເກົ່າ ອະດີດສອງເຮົາຍັງລືມບໍ່ໄດ້. ແມ່ນ້ອງບໍ່ມັກອ້າຍບ່ອນໃດ ຄືບໍ່ໃຫ້ເປັນເຂີຍຈັກທີ ເງິນຄຳຂອງອ້າຍກະມີ ເພາະແຕ່ລະທີມີແຕ່ຫຼັບຕາສັ່ງ. ລົງຫັ້ນມ່ວນແທ້ ມ່ວນວ່າດົນຕີນະ ເພິ່ນລົງ 3 ມື້ພຸ້ນນະ ມີຂອງແຈກຂອງແຖມອີກ ເສື້ອກໍແຈກ ບໍລິສັດເບຍລາວມີຂອງແຈກທຸກມື້ ວົງດົນຕີພວກຄຸນມ່ວນ ໄປບໍ່ລະ ອ້າຍຊິພາໄປ. ກໍໄປແຫຼະເນາະ. ສູລ້ຽງກູເດ້ລະ ກູນັດຜູ້ສາວນ້ອຍໄວ້ຫັ້ນ ຕາຍແລ້ວ ເມຍເອົາເງິນໃຫ້ມາ 50,000 ກີບ. ໄປຊັ້ນ ໄອ້ຫຳນ້ອຍເຮົາໄປເດີ. ໄປວະ ໄປໆ ບໍ່ຕ້ອງກິນດອກ ຢູ່ຫັ້ນອາຫານເພິ່ນບັກຫຼາຍ ເບຍກໍເຢັນໆ ກິນຢູ່ພຸ້ນເອົາ ໄປ. ໄປ ຟ້າວໄປ. ລຸກໆ. ອີ່ແມ່ບໍ່ມັກຜູ້ຍິງຊຽນເມົາ ອີ່ແມ່ບໍ່ເອົາຄົນມັກຫຼິ້ນໄພ້ ອີ່ແມ່ບໍ່ເອົາເມົາແລ້ວມີແຕ່ໄປ ລາວມັກເຫຼືອຫຼາຍຍິງ